ມາ ສະບາຍດີ ສະບາຍດີນ້ອງສາວພີຊີພີລາວເບິດທຸກຄົນເນາະ. ມື້ນີ້ຊິມາຄລິບຣີວິວລຳຊຸບເປີເຮວີຂອງສະວີເດັນເດີ. ຊຸບເປີເຮວີຂອງສະວີເດັນເດີ ໂຕນີ້ເປັນລຳສຳເລັດມາຈາກໂຮງງານເລີຍເນາະ ບໍ່ແມ່ນລຳຕັດເດີໂຕນີ້ເດີ. ເປັນລຳຊຸບເປີເຮວີ ລຳໂຕນີ້ຍິງສະໜຸກນີ້ ໂອ້ ບໍ່ໄດ້ໂຕນີ້ເນາະ ລຳໂຕນີ້ຍິງໄກໄດ້ 100 ປາຍ 200 ຖືວ່າສະບາຍເລີຍໂຕນີ້ເນາະ. ຍິງກັບລູກສະຫຼັກເນາະ ໂຕນີ້ຖືວ່າມີສົກຮີດປາຍກຽວເດີໂຕນີ້ເດີ. ມີສົກຮີດປາຍກຽວ ມີຫ້າກຽວເນາະ. ໂຕນີ້ເຮົາຈະມີຂອບລຳໄປໃຫ້ພ້ອມເລີຍເນາະ ມີກິບມື ກິບລຳເນາະ ກິບຂອບລຳເນາະ ສາມາດປະກອບໃສ່ໃຫ້ໄດ້ເລີຍເນາະ. ນີ້ເນາະ ໂຕນີ້ຍາວ 50 ເຊັນເດີ. ສ່ວນສະເປັກນີ້ເນາະ ສາມາດໃສ່ໄດ້ກັບທຸກຊຸດເຟຣມເລີຍເນາະ ບໍ່ວ່າຊິເປັນຟັກຕໍ ແທັກຕິຄໍ ທັອບເອ ແລ້ວກະ K2 ຫຼືວ່າ MC ເນາະ ຖືວ່າສາມາດໃສ່ໄດ້ເບິດ. ໂຕນີ້ເປັນລຳເບີ 2 ເດີ ໂຕນີ້ເດີ ເປັນລຳເບີ 2 ເນາະ. ລຳໂຕນີ້ເປັນລຳຂອງຕ່າງປະເທດສະວີເດັນແທ້ເນາະ. ໂຕນີ້ຖືວ່າບໍ່ມີກັອບປີ້ເດີໂຕນີ້ເດີ ກັອບປີ້ບໍ່ໄດ້ໂຕນີ້ເນາະ. ບໍ່ມີໃຜສາມາດກັອບປີ້ໄດ້ໂຕນີ້ເນາະ ບໍ່ມີໃຜສາມາດກັອບປີ້ໄດ້ໂຕນີ້ເນາະ. ເຮົາຈະມີກິບແບບນີ້ໄປໃຫ້ພ້ອມເລີຍເນາະ ກິບມື ກິບອັນຂອບລຳນີ້ໄປໃຫ້ພ້ອມເນາະ. ແລ້ວກະມີກາວເນາະ ກາວໂຕນີ້ຖືວ່າບໍ່ແມ່ນກາວລັອກເດີ. ຖ້າເຮົາຢາກປົດເຂົ້າປົດອອກກໍມີເອົາໄຟດົນໜ້ອຍດຽວເນາະ ເພາະວ່າແຕ່ອຸ່ນໆ ແລ້ວກໍຫັນອອກໄດ້ເລີຍເນາະ. ເຮົາຈະມີກາວໄປໃຫ້ພ້ອມ ແລ້ວກະ ຫຼືວ່າລູກຄ້າຢາກໃຫ້ເຮົາປະກອບໄປໃຫ້ຕາພີເລີຍກໍໄດ້ ບໍ່ມີບັນຫາຫຍັງເນາະ ເນາະ ຖືວ່າເຮົາຮັບເບິດເດີ. ສ່ວນລາຄາໂຕນີ້ຖືວ່າໜັກໆເລີຍເນາະ ຂອງຕ່າງປະເທດເນາະ. ລາຄາໂຕນີ້ເນາະ ສະເພາະລຳນີ້ລະແມ່ນ 7,500,000 ເດີ. ສະເພາະລຳນີ້ລະແມ່ນ 7,500,000 ເນາະ. ລວມທັງຄອບນີ້ເນາະ ເອົາໄປແບບນີ້ເລີຍເນາະ 7,500,000 ເນາະ. ລາຄາມັນເທົ່າກັບປືນ K2 ບອກໜຶ່ງພຸ້ນແຫຼະເນາະ ລາຄາມັນເນາະ ຂອງຕ່າງປະເທດເນາະ. ໂຕນີ້ຂອງເປັນຂອງສະວີເດັນເນາະ. ໃຊ້ງານກັບລູກສະຫຼັກເນາະ ນີ້ເນາະ ແບບນີ້ເລີຍເນາະ. ໂຕນີ້ນີ້ເໝາະສຳລັບອ້າຍນ້ອງທີ່ຈຳພວກທີ່ ໜຶ່ງ ຍິງສັດໃຫຍ່ນະ ຈຳພວກຍິງສັດໃຫຍ່ ເພາະວ່າດັນລູກສະຫຼັກ 25 27 32 ເກຣນນີ້ ໂອ້ ບໍ່ເວົ້າເລີຍເນາະ. ແລ້ວກະເໝາະສຳລັບຈຳພວກອ້າຍນ້ອງທີ່ຍິງຢູ່ທົ່ງພຽງເນາະ ຍິງຢູ່ທົ່ງພຽງເນາະ ຍິງຢູ່ທົ່ງພຽງ ແລ້ວກະຈຳພວກທີ່ມີຂອບເຂດທີ່ມີລົມແຮງໆເນາະ ຖືວ່າລູກສະຫຼັກນີ້ຕອບໂຈດໄດ້ເລີຍ ລຳຊຸບເປີເຮວີນີ້ເນາະ. ຮັບປະກັນໃຫ້ເລີຍ ກຸ່ມນີ້ເນາະ ບໍ່ເວົ້າເລີຍເນາະ. ເອົາມາເທື່ອແລ້ວນີ້ 10 ປາຍລຳເນາະ ແຕ່ວ່າໂຕນັ້ນເປັນລຳຕັດ 35 ເຊັນ 32 ເຊັນ ໂຕທີ່ເຮົາເທສ 150 ແມັດເນາະ ກຸ່ມຊຳໜ່ວຍໄຂ່ຫັ້ນເນາະ. ໂຕນີ້ 150 ແມັດນີ້ ຝາຖົງນ້ຳນີ້ເກືອບວ່າສະບາຍໂຕນີ້ເນາະ ໂຕ 50 ເຊັນນີ້ເນາະ. ອ້າຍນ້ອງຄົນໃດສົນໃຈໃຫ້ທັກມາຕາມເບີໂທທີ່ເຮົາຝາກໄວ້ຢູ່ເທິງໜ້າຈໍນະ ທັກມາເນາະ. ຢ້ຳອ້າຍນ້ອງເນາະ ເຄື່ອງເຮົາທຸກອັນທຸກປະເພດເນາະ ເປັນເຄື່ອງມືໜຶ່ງເດີ ເຄື່ອງມືໜຶ່ງ ບໍ່ມີເຄື່ອງມືສອງ ເປັນເຄື່ອງມືໜຶ່ງເບິດ ເປັນເຄື່ອງໃໝ່ອອກຈາກໂຮງງານໃໝ່ໆເລີຍເນາະ. ເຄື່ອງຮ້ານເຮົາເປັນເຄື່ອງໃໝ່ເນາະ. ໃຫ້ນ້ອງຄົນໃດສົນໃຈຕິດຕໍ່ມາຕາມເບີໂທຫັ້ນແຫຼະເນາະ. ຂໍຂອບໃຈ.